ເຮົາກໍມາສືບຕໍ່ບົດຮຽນເນາະ, ສຳລັບວິດີໂອເມື່ອກີ້ກໍໝົດໄປແລ້ວເນາະ, ເຮົາມາສືບຕໍ່. ບັດນີ້ຈະມາເວົ້າເຖິງວິທີການຄຶ່ງພາບເນາະ, ການຄຶ່ງພາບຖ່າຍດາວທຽມ ຈາກທີ່ເຮົາໂຫຼດມາຫັ້ນເນາະ, ເຊິ່ງວ່າແອດມິນເຊບໄວ້ທີ່ໄຟລ໌ເທສນີ້ເນາະ. ໃຫ້ເຮົາເປີດໂປຣແກຣມ ArcGIS ຂຶ້ນມາເລີຍເນາະ. ຫຼັງຈາກນັ້ນກໍໃຫ້ເຮົາຕັ້ງໂຊນເນາະ ໃຫ້ມັນຖືກກັບພາບຖ່າຍທີ່ເຮົາຢູ່ວ່າໂຊນອີ່ຫຍັງເນາະ ທີ່ເຮົາເຊບມາຫັ້ນ. ກໍຄລິກຂວາ Properties ເນາະ, ເຂົ້າໄປ Coordinate System Project ແລ້ວກໍ UTM WGS84 ເນາະ Northern ແລ້ວກໍເລືອກເອົາໂຊນທີ 48 ເນາະ, ເພາະວ່າເຂດຢູ່ໂຊນ 48 ໃຫ້ເຮົາແອັດນີ້ໄວ້ເລີຍເນາະ ແລ້ວກໍໂອເຄ. ຫຼັງຈາກນັ້ນເຮົາຈະເອົາຈຸດຢູ່ໃນທີ່ເຮົາເຊບຢູ່ໃນ Excel ຫັ້ນເຂົ້າມາໃນນີ້ກ່ອນເນາະ, ສີ່ຈຸດ ເຊິ່ງເຮົາເອົາຫັ້ນເນາະ. ວິທີການເອົາຈຸດເຂົ້າມາກໍໃຫ້ເຮົາເຂົ້າໄປທີ່ File ເນາະ, ແລ້ວກໍເຂົ້າໄປທີ່ Add XY Data ເນາະ, ໄປເລືອກເອົາ ໂຕນີ້ແມ່ນໃຫ້ໄປເລືອກເອົາ Excel ທີ່ເຮົາເຊບໄວ້ຫັ້ນເນາະ. ຕົວຢ່າງແອດມິນເຊບໄວ້ໜ້າຈໍເນາະ, ຄັນບໍ່ເຫັນເຮົາກໍຄລິກ Connect Folder ເນາະ, ໄປທີ່ເດ້ Folder Test ເນາະ ຫຼືວ່າ Connect ໜ້າຈໍໄວ້ກໍໄດ້ເນາະ, ມັນຈະມານີ້ Folder Test Point and Google Earth CSV ເນາະ. ໃຫ້ສັງເກດເບິ່ງຄ່າ x ເນາະ, ຄ່າ x ຕ້ອງເປັນຄ່າ e ເນາະ, ຄ່າ n ຕ້ອງເປັນຄ່າ n y ຕ້ອງເປັນຄ່າ n ເນາະ, ແກນ y ເນາະ. ຫຼັງຈາກນັ້ນເຮົາກໍຄລິກໂອເຄ. ມັນຈະຖາມວ່າເຈົ້າຕ້ອງການເອົາເຂົ້າມາບໍ່ເນາະ, ເຮົາກະໂອເຄເນາະ. ນີ້ເນາະ ສີ່ຈຸດທີ່ເຮົາເຫັນ ຫຼືວ່າມັນນ້ອຍຫຼາຍ ເຮົາກະເພີ່ມຂະໜາດມັນໄດ້ເນາະ. ຫຼັງຈາກນັ້ນແມ່ນໃຫ້ເຮົາແອັດພາບຖ່າຍເຂົ້າມາເນາະ, ພາບຖ່າຍຕົວທີ່ເຮົາເຊບນີ້ ນີ້ເນາະ, ແອັດເຂົ້າມາໃນ GIS ປຶບ ມັນຈະຢູ່ໂຟນເດີເທສນີ້ເລີຍ ແອັດ ໂອເຄເນາະ. ມັນຈະ ຕົວນີ້ແມ່ນພາບຖ່າຍກັບຈຸດທີ່ເຮົາເຂົ້າມາ ມັນຈະຍັງບໍ່ຖືກລະບົບພິກັດເທື່ອເນາະ. ຈະຊູມຫາເບິ່ງ ມັນຈະຢູ່ພີ້ເນາະ ພາບຖ່າຍເນາະ, ມັນຈະບໍ່ມີພິກັດເທື່ອເນາະ. ເຮົາກໍໃຫ້ເຮົາຊູມໄປຫາ point ເນາະ, ຊູມເລເຢີໄປຫາ point. ຫຼັງຈາກນັ້ນໃຫ້ເຮົາໃຊ້ຄຳສັ່ງ georeferencing ເນາະ ຫຼືວ່າການຄຶ່ງເນາະ georeferencing ໃຊ້ຄຳສັ່ງ georeferencing ເນາະ, ໃຫ້ເຮົາເລືອກຕົວນີ້ເປັນພາບຖ່າຍຕົວທີໜຶ່ງເນາະ. ແລ້ວຫຼັງຈາກນັ້ນໃຫ້ເຮົາຄລິກທີ່ georeferencing ນີ້ ແລ້ວກໍ fit to display ເນາະ. ມັນຈະເຂົ້າມາແລ້ວເນາະ, ແຕ່ມັນກໍບໍ່ຖືກຈຸດ, ເຮົາຈະດຶງຈຸດໃສ່ເນາະ. ວິທີການດຶງຈຸດໃສ່ກໍຕິດຕາມກັນຕໍ່ໄປເນາະ. ຄືຕົວຢ່າງວ່າຈຸດທີໜຶ່ງ ແອດມິນຊິດຶງໃສ່ເນາະ, ໃຫ້ເຮົາມາເຂົ້າທີ່ຕົວນີ້ເນາະ add control point ເນາະ, ດຶງພາບໃສ່ຈຸດເນາະ, ດຶງພາບຖ່າຍໃສ່ຈຸດ, ຈຸດທີໜຶ່ງເນາະ. ໃຫ້ເຮົາປົດຄຳສັ່ງ auto adjust ກ່ອນເນາະ ກ່ອນຊິດຶງ. ມັນເຂົ້າແລ້ວເນາະ, ພາບໃບທີສອງ ໃບທີສາມກໍຖ່າຍພາບໃດກ່ອນກໍໄດ້ເນາະ, ສີ່ຈຸດ ສີ່ແຈ. ໄປໄດ້ລະ ຈຸດທີສອງ ຈຸດທີສີ່ກ່ອນກໍໄດ້ເນາະ. ໃຫ້ດຶງພາບໃສ່ຈຸດເນາະ, ຈຸດທີ່ເຮົາເຂົ້າມາ. ໃຫ້ຊູມເຂົ້າໄປໃກ້ເທົ່າໃດແຮ່ງດີເນາະ, ເພາະວ່າຄວາມຜິດຂອງພາບຖ່າຍມັນຈະໜ້ອຍເນາະ. ໂອເຄເນາະ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າ georeferencing ແລ້ວກໍ Auto Adjust ເນາະ ປຶບ ເຫັນເນາະ ຈຸດມັນຈະເຂົ້າມາ. ເຫັນເນາະ ຫຼັງຈາກນັ້ນແມ່ນໃຫ້ເຮົາກົດທີ່ Update ເນາະ Update Georeferencing ປຶບ ກໍຖືວ່າສຳເລັດເນາະ ວິທີການຄຶງເນາະ. ຮອດນີ້ວິດີໂອຂອງຂ້າພະເຈົ້າກໍໝົດພຽງເທົ່ານີ້ເນາະ. ບາດນີ້ໃນວິດີໂອຕໍ່ໄປ ເຮົາຈະມາເວົ້າເຖິງວິທີການຕໍ່ພາບແບບໂອໂຕ້ເນາະ ແບບໂອໂຕ້ເນາະ ອັນນີ້.